ລົງພາຍແລ້ວເຈົ້າ ເຈົ້າພໍ່ຄຳສິງລົງພາຍເປັນທີ່ຮຽບຮ້ອຍແລ້ວ ບຸນລ້ານລົງພາຍແລ້ວ. ມາເບິ່ງກັນວ່າ ທ່າໂພໄຊພູທອງ ຫຼືຈະເປັນທ່າສະໂນນະຄອນໄກສອນ ຈະຄວ້າໄຊໄປໃນລອງນີ້ເຈົ້າ. ນິ່ງແລ້ວ ນິ່ງແລ້ວ. ນິ່ງແລ້ວ ອອກມາແລ້ວ ອອກມາແລ້ວ ສຳລັບຄູ່ບິກແມັດ ຄູ່ບິກແມັດຂອງປະເພດເຮືອເຈາະ ຫຼືວ່າເຮືອຂຸດສຽບ ເປັນປະກາດພົບກັນລະຫວ່າງຂຸນລາດເມືອງວັງ ຂອງພີ່ນ້ອງບ້ານທ່າໂພ ເມືອງໄຊພູທອງ ຢູ່ລ່ອງນ້ຳຝັ່ງ ມາພົບກັບເຈົ້າພໍ່ຄຳສິງ ຂອງພີ່ນ້ອງບ້ານທ່າສະໂນ ນະຄອນໄກສອນ ຢູ່ລ່ອງນ້ຳວັງ ວ່າໃຜຈະເປັນໃຜ ເຮົາມາຕິດຕາມນຳກັນພີ່ນ້ອງເອີຍ. ເບິ່ງດີໆ ຕອນນີ້ຄູ່ຄີສູສີ ຫົວເຮືອຍັງສະເໝີກັນສະເໝີເກີ ຕອນນີ້ເບິ່ງບໍ່ອອກ ບອກບໍ່ໄດ້ວ່າໃຜເປັນໃຜ ແຕ່ເບິ່ງດີໆ ເຮືອລຳຝັ່ງ ໃນນາມຂອງຂຸນລາດເມືອງວັງ ຈາກບ້ານທ່າໂພ ໜຸ່ມຜູ້ໄທ ໜຸ່ມຜູ້ໄທຈາກບ້ານທ່າໂພ ພະຍາຍາມຕະກຽກຕະກາຍຕີແຮງຊິງໜີ ແຕ່ຍັງໜີບໍ່ໄດ້ ສ່ວນອີກລຳໜຶ່ງເຈົ້າພໍ່ຄຳສິງ ຈາກທ່າສະໂນ ຍັງກົດໄປພາຍ ຊ່ວງຍາວໆ ສາວເລິກໆ ຕີສະເໝີຂຶ້ນມາ ມາເບິ່ງກັນວ່າໄລຍະອີກໄກຊະເຫຼືອເກີນ ໃຜຈະເຂົ້າເສັ້ນໄຊກ່ອນກັນ ໃຜຈະເຂົ້າເສັ້ນໄຊກ່ອນກັນ ເຮົາຕ້ອງມາຕິດຕາມນຳກັນພີ່ນ້ອງເອີຍ ວ່າສຸດແທ້ຫົວເຮືອຄູ່ຄີສູສີກັນຊະເຫຼືອເກີນ ວ່າຈະເປັນທ່າສະໂນ ຫຼືວ່າຈະເປັນທ່າໂພ ທ່າກັບທ່າມາເຈີກັນ ພີ່ນ້ອງເອີຍ. ມາເບິ່ງກັນວ່າຕອນນີ້ຜ່ານມາເຄິ່ງສະໜາມເປັນເຮືອຂຸນລາດເມືອງວັງ ຂຸນລາດເມືອງວັງຈາກພີ່ນ້ອງບ້ານທ່າໂພແຊມເກົ່າ ພະຍາຍາມຕະກຽກຕະກາຍຕີແຮງຈະແຊງອອກມາ ສ່ວນອີກລຳໜຶ່ງເຈົ້າພໍ່ຄຳສິງທ່າສະໂນ ເອົາຈັ່ງໃດ ເອົາຈັ່ງໃດ ຕອນນີ້ຈະຈີ້ທັນ ຫຼືບໍ່ທັນ ທັນຫຼືບໍ່ທັນ ຕ່າງຄົນຕ່າງອັດ ຕ່າງຄົນຕ່າງບຽດ ຕ່າງສຽດຕ່າງສີ ໜີກັນຍັງບໍ່ອອກ ບໍ່ຜູ້ຖືໃຜນຳໄປຕາມ ຕອນນີ້ໄປເບິ່ງໃນນາມຂຸນລາດເມືອງວັງ ຂຸນລາດເມືອງວັງຈະໄລ່ປີ້ໄລ່ຈີ້ເຈົ້າພໍ່ຄຳສິງ ເຈົ້າພໍ່ຄຳສິງທ່າສະໂນກໍກົດໄປພາຍ ໄລ່ບຽດກັນແລ້ວພີ່ນ້ອງເອີຍ. ເອົາແລ້ວ ຍັງອີກປະມານ 200 ແມັດຈະເຂົ້າເສັ້ນໄຊ ຈະເບິ່ງດີໆ ຕອນນີ້ຂຸນລາດເມືອງວັງ ຂອງພີ່ນ້ອງບ້ານທ່າໂພ ເມືອງໄຊພູທອງ ເລີ່ມຈະຕີແຮງແຊງໜີ ເຈົ້າພໍ່ຄຳສິງແລ້ວເວີຍ. ກອດແລ້ວ ຂຸນລາດກອດແລ້ວ ເຈົ້າວ່າຊິແຊງໄດ້ຫຼືບໍ່ໄດ້ ອີກປະມານ 50 ແມັດສຸດທ້າຍຈະເຂົ້າເສັ້ນໄຊ ເບິ່ງບໍ່ອອກ ບອກບໍ່ໄດ້ວ່າໃຜເປັນໃຜ ມາເບິ່ງກັນວ່າອີກປະມານ 30 ແມັດ ຂຸນລາດຄຳສິງ ຂຸນລາດ ຄຳສິງ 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 ເຂົ້າເສັ້ນໄຊ. ໜ້ອຍດຽວພີ່ນ້ອງ ໜ້ອຍດຽວ ໜ້ອຍດຽວອີ່ຫຼີພີ່ນ້ອງ. ເຂົ້າເສັ້ນ